ປານຜົນລະໄມ້ເພິ່ນອີກກ່ອນພີ່ນ້ອງ ປານໃຫ້ເພິ່ນອີກກ່ອນ. ເສີບຕອນທ່ຽງເນາະພີ່ນ້ອງເນາະ ໃຫ້ຄົນເຖົ້າ ກິນກໍກິນໄດ້ເທື່ອລະໜ້ອຍ ກິນຫຼາຍກໍບໍ່ໄດ້ພີ່ນ້ອງ ເພິ່ນເປັນເບົາຫວານ ແຕ່ວ່າໄດ້ບໍ່ໃຫ້ຂາດວິຕາມິນວ່າຊັ້ນ. ໂອ້ ບ້ານເຮົານີ້ຄັນວ່າບໍ່ໃຫ້ກິນກໍຄືບໍ່ໃຫ້ກິນເລີຍເນາະ ອັນນີ້ເພິ່ນວ່າບໍ່ໃຫ້ກິນກໍຄືຍັງວ່າໃຫ້ກິນຢູ່ເນາະ ແລ້ວແຕ່ເພິ່ນ. ແມ່ໃຫຍ່ທຸມລາວຊິມາຕອບຄຳຖາມເນາະພີ່ນ້ອງເນາະ ຄຳຖາມຫຼານ ຫຼານເຂົ້າມາ ຊິແມ່ນຫຼານທາງຜົວພຸ້ນແຫຼະຫວາ. ແມ່ໃຫຍ່ທຸມກໍບໍ່ຈື່ປານໃດເນາະ ຈັກຊິວ່ານາງກົວ ຈັກຊິວ່ານາງຕຸນ ເບິ່ງແມ່ໃຫຍ່ທຸມລາວກໍບໍ່ຢາກຈື່ປານໃດ ບໍ່ເຫັນກັນເຫິງແລ້ວເນາະ ຫຼາຍສິບປີແລ້ວເດ້ບໍ່ເຫັນກັນ ແຕ່ຄາວແມ່ໃຫຍ່ທຸມໄປຢາມບ້ານຜົວເນາະພີ່ນ້ອງ ຫຼາຍປີແລ້ວ ເກືອບ 10 ປີແລ້ວເດ້ບໍ່ໄດ້ໄປ. ລູກຫຼານກໍໃຫຍ່ເບິດແລ້ວ ຜູ້ໃຫຍ່ແລ້ວກໍຈົນເຖົ້າເນາະ ແມ່ໃຫຍ່ທຸມລາວກໍຍັງເຖົ້າ ແມ່ໃຫຍ່ທຸມລາວກໍຍັງເຖົ້າ ລາວຍັງທຳງານງົກໆຢູ່ພີ່ນ້ອງເອີຍ. ນ້າສາວກໍຂຶ້ນມາແລ້ວເດ້ ຂຶ້ນມາແລ້ວ ນ້າສາວຈະໄດ້ຫາເງິນເລີຍຢູ່ ເຫຼືອແຕ່ນ້າບ່າວຈະຕິດຢູ່ບ້ານ ນ້າບ່າວຈະເປັນຜູ້ພໍ່ລູກອ່ອນເດີ. ເບິ່ງແຕ່ລູກຢູ່ເຮືອນ ນ້າສາວອອກຫາທ່ຽວ ອອກຫາທ່ຽວທຳງານ ຕອນນີ້ຢູ່ໄທ. ມາທຳງານຢູ່ໄທ ຈະໄດ້ຢູ່ດີມີແຮງຢູ່ບໍ່? ເຫັນບໍ່? ເຫັນນ້າສາວຢູ່ບໍ່? ເຫັນຫຼາຍຄລິບຢູ່ບໍ່? ເຫັນຫຼາຍຄລິບກໍກົດໃຫ້ແດ່ເດີ ກົດໃຈກົດໄລໃຫ້ນ້າສາວນີ້ເດີ ບໍ່ເທື່ອໄດ້ຫຼັງນຳເຂົາ. ບໍ່ອອກໄປເນາະ ພໍໄດ້ມ່ວນ ບໍ່ມີແນວເຮັດ ເຮັດໄປພໍໄດ້ມ່ວນ ພໍໄດ້ຫົວເນາະ ພໍໄດ້ເຫັນຫຼາຍຜູ້ຫຼາຍຄົນ. ແລ້ວກໍໄປເສີບອັນນີ້ເພິ່ນອີກ ໝາກມ່ວງກໍຫວານຫວານ. ບໍ່ມາກໍບໍ່ໄດ້ຕິ ບໍ່ມີແນວເຮັດແນວຫາຢູ່ບ້ານເຮົາ ຈຳເປັນຕ້ອງມາ. ໝາກມ່ວງກໍປາໃຫ້ເນົ່າເບິດ ກິນໄດ້ແລ້ວກໍບໍ່ຫັນກິນ ແມ່ໃຫຍ່ທຸມນີ້ ລາວກໍຢ້ານພໍລາວອີກ ລາວກໍຢ້ານ ລາວວ່າ ຢ້ານຄວາມດັນລາວຂຶ້ນຫຼາຍ ຜົນລະໄມ້ເນົ່າເບິດວ່າຊັ້ນ. ອ່ະ ເທົ່າໃດເດີ ຈື່ໜ້າຈຳຕາໄວ້ເດີ. ຕາສາວຈະໄດ້ເຖົ້າແຮງແຫຼະ ເຖົ້າບໍ່ຢຸດບໍ່ຢ່ອນເນາະ ເຖົ້າຍັງຫາເງິນເດີຢູ່.